ສະບາຍດີ ສະບາຍດີເພື່ອນໆ ພີ່ໆ ຊາວຢູທູບທຸກຄົນເນາະ. ຊ່ວງນີ້ກະບໍ່ໄດ້ມີເວລາໄປໃສ ກະບໍ່ໄດ້ຖ່າຍຄລິບລົງຢູທູບເທົ່າໃດເນາະ. ແລ້ວດູສັນຊິ ຊ່ວງນີ້ເໝືອນອ້ວນຂຶ້ນນະເນຍ. ໂອ້ຍ ຄືວ່າຕຸ້ຍຂຶ້ນເນາະ ພີ່ນ້ອງປ້ອງປາຍນະ ຕຸ້ຍຂຶ້ນຫຼາຍເລີຍ ຕາຍແລ້ວ. ອອກກຳລັງກາຍກະບໍ່ມີເວລາອອກ ເບິ່ງໂໜກແກ້ມ ຕາຍແລ້ວ ມັນຂຶ້ນໄປ 10 ໂລບໍ່ຈັກນີ້. ກະຫາສ້າງເມົາເນາະ ກະຫາສ້າງເມົາມື້ວັນເສົານີ້ເອງເນາະ ໄປກິນເບຍມາ. ວັນທີ 1 ວັນທີ 1 ນີ້ຈະເປັນວັນກຳມະກອນເນາະ ກໍຄ່ະ ສຸກສັນວັນກຳມະກອນລ່ວງໜ້າເນາະ ວັນທີ 1 ເດືອນ 5 ນີ້ເນາະ ກໍເປັນການວັນກຳມະກອນ. ຊາວລາວກໍຊິໄດ້ເມົາອີກເນາະພີ່ນ້ອງເນາະ ຊາວລາວກໍຊິໄດ້ເມົາ. ບັດນີ້ມາເວົ້າເລື່ອງເມົາ ເລື່ອງກິນເຫຼົ້າກິນເບຍເນາະ. ວັນທີ 26 ເດືອນເມສາ ຫວ່າງຢ່ານີ້ເນາະ ທາງແຂວງສະຫວັນນະເຂດ ກໍໄດ້ຈັດງານບຸດເບຍຍ້ອນຫຼັງເນາະ ແຕ່ວ່າຈະບໍ່ເວົ້າວ່າມັນເປັນບຸດເບຍຫຍັງ ຍີ່ຫໍ້ຫຍັງ ຈະບໍ່ເວົ້າເນາະ ເພາະວ່າດຽວຈະເສຍອັນນະເຂົາ ຈະບໍ່ເວົ້າ. ແລະ ມີກະແສດຣາມາກັນໃນໂລກສັງຄົມອອນລາຍຂອງທາງປະເທດລາວເນາະ ທາງປະເທດລາວ ຫຼື ທາງບ້ານຂ້ອຍເອງນີ້ແຫຼະ ຢູ່ໃນຕິກຕັອກ ແລະ ກໍຢູ່ໃນເຟສບຸກ ເລື່ອງຄົນສະຫວັນເຂົ້າບໍ່ເຖິງ EDM ດີເຈເພິ່ນວ່າຊັ້ນເດ ວ່າເຂົາຫັ້ນເຂົ້າບໍ່ເຖິງ EDM ແຕ່ຄວາມຈິງຫັ້ນມັນບໍ່ແມ່ນວ່າເຂົາເຂົ້າບໍ່ເຖິງ EDM ຂ້ອຍຫັ້ນໄປຟັງຍ້ອນຫຼັງເບິ່ງແລ້ວ ແຕ່ກໍບໍ່ໄດ້ລວມໝົດດີເຈທຸກຄົນເນາະ ສະເພາະບາງຄົນວ່າຊັ້ນຊະ ສະເພາະບາງຄົນເນາະ ອັນນີ້ບໍ່ໄດ້ລວມດີເຈໝົດທຸກຄົນເດ້ ຢ້ຳວ່າບໍ່ໄດ້ລວມດີເຈໝົດທຸກຄົນ ສະເພາະບາງຄົນ ໂຕເອງນະອາດຈະເຂົ້າບໍ່ເຖິງ EDM ກໍມີ ເພາະວ່າຂ້ອຍໄປຟັງເບິ່ງນີ້ນະ ຟັງເບິ່ງອັນຄລິບທີ່ເຂົາເຈົ້າລົງຍ້ອນຫຼັງຫັ້ນນະ ຈາກທີ່ຂ້ອຍນະກໍເປັນຄົນທີ່ຟັງເພງນີ້ ບໍ່ວ່າຈະເປັນແນວໃດຂ້ອຍຟັງໝົດ ລູກທຸ່ງ ຮິບຮອບ R&B ແດນ ປັອບແດນ ແລ້ວກະມານີ້ກະ EDM ເນາະ ເພງປັອບກະຟັງເນາະ ຟັງໝົດທຸກແງ່ທຸກແນວ ເຄປັອບ ເຄປັອບອີ່ຫຍັງຟັງໝົດ ລັອກກະຟັງເນາະ. ຄືຂ້ອຍມາເບິ່ງຄວາມແຕກຕ່າງລະຫວ່າງດີເຈຕ່າງປະເທດ ກັບດີເຈທີ່ວ່າເປັນຄົນລາວ ຄວາມຈິງມັນກະຫຼິ້ນດີຫຼິ້ນມ່ວນໝົດທຸກຄົນເນາະ ແຕ່ວ່າເຈົ້າຕ້ອງຈັບຈຸດວ່າຄົນໃນເຂດນັ້ນຫັ້ນນະ ເຂົາມັກສະຕາຍແບບໃດ ມັກແນວໃດ. ຄືຂ້ອຍເນາະ ຂ້ອຍຈະຕິດຕາມດີເຈໂຊດາເນາະ ຕັ້ງແຕ່ທີ່ວ່າລາວມີຊື່ສຽງໂດ່ງດັງ ຂ້ອຍຕິດຕາມອິນສະຕາແກຣມຂອງລາວເນາະ ເພາະວ່າອິນສະຕາແກຣມຂອງລາວນີ້ມັນຈະມີເລື່ອງລາວຫຼາຍກວ່າແອັບສີຟ້າເນາະ. ແລ້ວຂ້ອຍມາສັງເກດເບິ່ງລາວຫັ້ນນະ ລາວຊິໄປຫຼາຍໆປະເທດ ແຕ່ລາວຈະສຶກສາເບິ່ງກ່ອນວ່າປະເທດນີ້ນະ ເຂົາມັກແນວເພງ EDM ແບບໃດ ເພາະ EDM ນີ້ມັນກະແຍກອອກມາເປັນໝວດໝູ່ ຫຼາຍໝວດໝູ່ຢູ່ໃດ ຫຼາຍແນວຢູ່ໃດ ບໍ່ວ່າຈະເປັນແບບເຮົາ ຫຼືຈະເປັນແບບເຮົາມິວສິກ ຫຼືວ່າເທັກເຮົາ ຫຼືວ່າດັບສະເຕັບ ແລ້ວກະທຣຳ ແລ້ວກະຮາດສະຕາຍ ແລ້ວກະດຣອມແອນເບສເນາະ. ອັນນີ້ຄືໄປຟັງດີເຈທ່ານໜຶ່ງທີ່ເພິ່ນເວົ້າມາເນາະ ວ່າມັນແຍກອອກເປັນແນວໆ ແລະ ລາວຫັ້ນຈະໄປສຶກສາວ່າປະເທດນີ້ ເຂດນີ້ ເຂົາມັກແນວສະຕາຍແບບໃດ ບໍ່ແມ່ນ EDM ແລ້ວມັນຊິແບບຍືດໆໆໆ ໄປແບບນັ້ນຕະຫຼອດນະ ມັນກະມີສະເຕັບຂອງມັນຢູ່ເນາະ ແລະ ຂົງເຂດນັ້ນນະ ມັນມີເພງຮິດຂອງສິນລະປິນທ່ານໃດ ປະເທດນັ້ນມີເພງຮິດຂອງສິນລະປິນທ່ານໃດ ລາວໄປສຶກສາມາກ່ອນ. ລາວໄປສຶກສາແລ້ວລາວກໍໄປແບບວ່າ ໄປເບິ່ງຄລິບທີ່ເຂົາລົງເວລາເຂົາໄປເທັກໄປຫຍັງຫັ້ນນະ ແລ້ວລາວກໍຈັບຈຸດວ່າ ເຂົາມັກແນວນີ້ ລາວກໍຫຼິ້ນສະໄຕນີ້ໃຫ້ເຂົາ ເຂົາກໍເຮ ຖືກໃຈແມ່ນບໍ່? ເພາະສະນັ້ນຫັ້ນນະ ບໍ່ແມ່ນວ່າຂ້ອຍປຽບທຽບໃດ ເຂົາລະດັບໂລກ ກໍແມ່ນແຫຼະ ບໍ່ແມ່ນນະ. ເຈົ້າຕ້ອງເອົາຈຸດດີຂອງເຂົາມາປັບໃຊ້ ແລະ ເອົາຈຸດດ້ອຍຂອງເຮົາກໍປ່ຽນອອກ. ຄືຄົນຕິນະ ເຈົ້າກໍຕ້ອງຍອມຮັບເຂົາຕິ ແລະ ເປັນທີ່ເຮົາເນາະ ເຂົ້າບໍ່ເຖິງເອງ ບໍ່ຊິແມ່ນໄປຕິຄົນຟັງ. ເຈົ້າໜຶ່ງຄົນເປັນດີເຈ ແຕ່ຄົນຟັງເຈົ້າຢູ່ໃນງານມີ 1000 ຄົນ ແລະ ຫາງສຽງອອກມາເຄິ່ງຂອງ 1000 ຄົນ ແລ້ວວ່າມັນບໍ່ແມ່ນ EDM ເຈົ້າກໍຕ້ອງປ່ຽນ ເອົາຄຳຕິຊົມຫັ້ນມາປ່ຽນແປງ ປັບປຸງວິທີຫຼິ້ນເພງຂອງຕົວເອງເນາະ. ບໍ່ແມ່ນຊິວ່າ ໂອ້ ຂ້ອຍກໍມັກ ຂ້ອຍກໍຫຼິ້ນແນວນີ້. ເຈົ້າຫຼິ້ນເພື່ອຕ້ອງການໃຫ້ຄົນຟັງ ແລະ ຄົນມີຄວາມສຸກ ຄົນມ່ວນໃນງານ. ເຮົາກໍຕ້ອງປັບແກ້ ເຮົາກໍຕ້ອງປັບແກ້ປັບປ່ຽນ ໃຫ້ເອົາເຂົາຫັ້ນມາເປັນແບບຢ່າງ. ເຮົາຕ້ອງສຶກສາສາກ່ອນ ສຶກສາສາກ່ອນ. ບໍ່ສະນັ້ນເຈົ້າຫຼິ້ນໄປເພງມ່ວນໆ ເຂົາກໍວ່າບໍ່ມ່ວນ, ເພງເຂົາວ່າບໍ່ຖືກໃຈ ເຂົາກໍແຮ່ງວ່າບໍ່ແມ່ນເນາະ. ຄືອັນສະໄຕທີ່ເພິ່ນເປີດຫະ ພວກສາຍຕີ້ ສາຍຕີ້ນະມັກເປີດ ແລະ ເຂົາຫັ້ນຟັງຈົນເຂົາເບື່ອແລ້ວວ່າຊັ້ນຊະ. ແລະ ມັນຊິເຕັ້ນຈັ່ງໃດ ມັນ ຄືມັນບໍ່ມີຕຶງຕຶງຕຶຕຶງຕຶງແບບນີ້ນະ ເຂົາຈະເຕັ້ນບໍ່ເປັນ. ໄທສະຫວັນນະ ເຂົາຈະເຕັ້ນບໍ່ເປັນ ມັນຕ້ອງມີຈັງຫວະຂຶ້ນຈັງຫວະລົງໃຫ້ເຂົາ ແບບຍາວໄປເລີຍນີ້. ຄື EDM ມັນກໍເຕັ້ນແບບໂດດໆໆຫັ້ນແຫຼະ ໃຜຊິໄປໄຫວເນາະ ໃຜຊິໄປໄຫວວ່າຊິເຕັ້ນໄດ້. ແລ້ວມັນກໍມີຈັງຫວະໜຶ່ງ ເປັນຈັງຫວະໂຕດັບສະເຕັບນະ ມັນກໍຈະເອົາຈັ່ງຊີ້ ເອົາຈັ່ງຊີ້. ຄືໄທສະຫວັນນະ ເຂົາບໍ່ເອົາແລ້ວ ເຈັບກ້ານຄໍເນາະ. ຄືຈັງຫວະທີ່ເຂົາມັກນີ້ ຈະເປັນດຣອມແອນເບສ. ຖ້າເວົ້າຜິດພາສາອັງກິດກໍຕ້ອງຂໍອະໄພເນາະ ເພາະວ່າກໍບໍ່ເກັ່ງປານໃດ ກັບຮາດສະຕາຍ ຮາດສະຕາຍ ຈັງຫວະຕົວນັ້ນ ສອງຈັງຫວະນີ້ ຂ້ອຍເອງກໍຍັງມັກເດ້. ຄືຮາດສະຕາຍນີ້ມັນເປັນແບບແໜ້ນໆ ໜັກໆ ເດືອດໆ ລອງໄປຟັງຍ້ອນເບິ່ງກໍໄດ້. ຄືໄທສະຫວັນນີ້ມັກແນ່ນອນ ສອງຈັງຫວະນີ້ ກໍແບບຍິວໆໆໆ ແບບນີ້ ເຂົາບໍ່ມັກ. ແລ້ວກໍລົງແຈດ ແຈດ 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 ແລ້ວກໍບັດຂຶ້ນກໍຂຶ້ນຍິວໆໆໆ ເຂົາເຕັ້ນບໍ່ເປັນ ອັນນະ ເຂົາເຕັ້ນບໍ່ເປັນ. ຖ້າແບບຮາດສະຕາຍກັບດຣອມແອນເບສນີ້ ກັບອີກຕົວໜຶ່ງກໍຄືເທັກເຮົານີ້ກໍໂອເຄໄດ໋ ແນວ EDM ອອກແນວນີ້ ເທັກເຮົານີ້ ຄືດີເຈຕ່າງປະເທດຫຼິ້ນຫຼາຍ ສະຕາຍນີ້ຫຼິ້ນຫຼາຍ ຫຼິ້ນຫຼາຍ. ໄທສະຫວັນນະເຂດເຂົ້າເຖິງໄດ້ໂຕນີ້ນະ ແມ່ນເນາະ. ກໍມີດຣາມາກັນ ກະແສກັນຫຼາຍເນາະ ຂ້ອຍກໍເລີຍມາສຶກສາເບິ່ງເນາະ. ຂ້ອຍກໍມື້ອັນງານບຸນຫົດນ້ຳ ຂ້ອຍກໍໄປບູດເບຍທີ່ວ່າມີດີເຈໂຊດາມາ ແລ້ວກໍມີດີເຈອີ່ຫຍັງເກາະ ທາງເກົາຫຼີທີ່ວ່າເປັນຜູ້ຊາຍນະ ລາວຊື່ອີ່ຫຍັງວະ ລືມຊື່ລາວ ຊື່ລາວກໍອ່ານຍາກໆແດ່. ປ້າ ລາວຫຼິ້ນໄດ້ເດືອດດ້ານອີ່ຫຼີໃດ໋ ເດືອດດ້ານຂະໜາດເລີຍ. ງານ S2O ຫັ້ນລາວກໍໄປ ລາວຫຼິ້ນໄດ້ເດືອດອີ່ຫຼີ ຍອມຮັບເລີຍ ແບບຊິວ່າບໍ່ເຂົ້າເຖິງຈັ່ງໃດ ຂ້ອຍກໍຍັງວ່າ ຄັກ ແບບແນວນັ້ນນະຄັກ ກໍສະແດງວ່າເຮົາເຂົ້າເຖິງ. ແຕ່ວ່າດີເຈຂອງເຮົາບາງທ່ານອາດຈະຖອດຖອນບົດຮຽນ ອາດຈະຖອດຖອນບົດຮຽນ ຫຼືວ່າບໍ່ໄດ້ເບິ່ງແນວທາງທີ່ຄົນມັກປານໃດຫັ້ນນະ ວ່າຊີ້ຊະເນາະ. ບາງຄົນໃດ໋ ຢາກໃຫ້ໄປເບິ່ງຄືນເນາະ ເຂົາກໍໂຍກ ເຂົາກໍເຕັ້ນກັນ ກໍຈັງຫວະມັນໄດ້ເນາະ ມັນກໍໂຍກກໍເຕັ້ນໄດ້ເນາະ. ອັນຍັງກໍຊິໄປເຕັ້ນແນວໃດ ຊິໄປເຕັ້ນແນວໃດ? ຂະໜາດຂ້ອຍຄົນມັກເຕັ້ນ ຂ້ອຍຍັງໄດ້ຢືນນີ້ ຂ້ອຍຊິໄປເຕັ້ນແນວໃດ? ຊິເອົາແນວນີ້ວະ ຍິງໆໆ ແບບນີ້ວະ ຊິເຕັ້ນແບບນີ້ວະ ມັນກໍບໍ່ໄດ້ເນາະ. ອັນແລະຍັງວ່າ ມັກໃຜມັກມັນ ແຕ່ວ່າໃນເມື່ອແຕ່ວ່າເຮົາຫັ້ນເຮັດວຽກເປັນດີເຈແລ້ວ ເຮົາກໍຕ້ອງກວດສາຍຕາເບິ່ງ ຫຼືວ່າໄປສຶກສາເບິ່ງ ຄືທີ່ດີເຈໂຊດາເຂົາເຮັດ ຫຼືດີເຈຕ່າງປະເທດເຂົາເຮັດ ເຂົາມີຮອດຮູບ ເນັດໄອດອລທີ່ວ່າເປັນຕະຫຼົກ ເປັນ LGBT ນະ ຂຶ້ນສາຍໃນໜ້າຈໍພຸ້ນ. ຄວາມຄຳວ່າເຂົາສຶກສາມານະ ວ່າປະເທດນີ້ ຂົງເຂດນີ້ ເນັດໄອດອລເປັນແບບນີ້ ມັກສະໄຕນີ້ ຕະຫຼົກ ເຂົາຈົນເອົາຂຶ້ນໜ້າຈໍເວທີພຸ້ນນະ. ຄືດີເຈໂຊດາເພິ່ນມາລາວນະ ເພິ່ນມານະຄອນຫຼວງວຽງຈັນນະ ເພິ່ນກໍຍັງເປີດສາມເພງພຸ້ນໃດ໋ ທີ່ແບບເປັນເພງລາວນະ ເພິ່ນເອົາມາມິກ ທີ່ເປັນເພງດັງຂອງປະເທດລາວ. ແຕ່ດີເຈຄົນລາວນະ ກັບບໍ່ຮູ້ຈັກເອົາເພງດັງທີ່ວ່າເພງດັງ ຫຼື ເພງເປັນກະແສໃນໂລກອອນລາຍຂອງຄົນລາວນະ ມາມິກເປີດຊ້ຳໃນງານນະ ມີແຕ່ເປີດແຕ່ເພງຕ່າງປະເທດ. ຂະໜາດວ່າເພິ່ນເປັນຄົນຕ່າງປະເທດນະ ເພິ່ນຍັງເອົາເພງທີ່ວ່າເປັນກະແສໃນໂລກອອນລາຍມາມິກເປີດໃຫ້ໃນມື້ງານບຸດເບຍ ໃນບຸດເບຍມື້ນັ້ນນະ. ຂ້ອຍກໍຢູ່ໃນເຫດການນັ້ນ ຂ້ອຍກໍຟັງ ເອີ ຄັກ ຂ້ອຍກໍເຕັ້ນ. ໂອ້ ຂ້ອຍກໍຍັງວ່າ ລາວກໍຖືວ່າໃຫ້ກຽດປະເທດລາວເຮົາຫຼາຍເຕີບໄດ໋ ທີ່ວ່າເອົາເພງລາວມາເປີດມາມິກໃຫ້ຈຸເຮົາໄດ້ເຕັ້ນໄດ້ມ່ວນກັນ. ກໍຄິດເບິ່ງວ່າເຂົາຫັ້ນຖອດຖອນບົດຮຽນ ເຂົາຖອດຖອນບົດຮຽນ ເຂົາຄິດ ເຂົາສຶກສາວ່າປະເທດນີ້ມັກແບບໃດ ມັກສະໄຕເພງແບບໃດ ມີເພງຮິດຫຍັງໃນປະເທດ ໃນໂລກອອນລາຍ. ບໍ່ແມ່ນວ່າເຂົາຊິມາ ເຂົາເປັນດີເຈລະດັບໂລກມາ ແລ້ວເຂົາມາເປີດເຄື່ອງສະຄັບແຜ່ນ ແລ້ວກໍຂັບ ຂັບ ສະຄັບ ສະຄັບໄປ ແລ້ວກໍອັນນ່າໄປ ມິກໄປ ອັນນ່າໄປໂລດ. ບໍ່ ເຂົາສຶກສາຄັກແນ່ເນາະ. ອັນນີ້ກໍຢາກໃຫ້ເບິ່ງເຂົາເປັນບົດຮຽນ ແລະ ເຮົາກໍພັດທະນາຕົວເອງຕື່ມ. ຄຳຕິຊົມມັນກໍຄືການບອກເຮົາ ໃຫ້ເຮົາຮູ້ຈຸດດ້ອຍ ແລະ ຈຸດບໍ່ດ້ອຍຂອງເຮົາເນາະ. ບໍ່ແມ່ນຊິວ່າ ໝູ່ເວົ້າແລ້ວກະມີແຕ່ວ່າເຮົາເຂົ້າບໍ່ເຖິງ ແລ້ວມື້ໃດຝີມືຂອງເຮົາມັນຈະພັດທະນາຂຶ້ນ ແມ່ນບໍ່ລະ? ເພາະສະນັ້ນເຮົາກໍຕ້ອງຟັງໄວ້ 50-50 ເຖິງວ່າເຮົາອາດຈະບໍ່ມັກໃນຄຳຕິຊົມໃນອາຊີບຂອງເຮົານະ ທຸກຄົນບໍ່ມັກຢູ່ແລ້ວທີ່ໝູ່ມາຕິ, ແຕ່ເຮົາກໍຕ້ອງພິນິດພິຈາລະນາເບິ່ງວ່າ ອັນທີ່ໝູ່ຕິນີ້ ມັນຊິເຮັດໃຫ້ເຮົາດີຂຶ້ນ ຫຼື ຕ່ຳລົງ ຫຼື ຕົກຕ່ຳລົງ. ຄັນວ່າໝູ່ຕິໝູ່ເຕືອນແລ້ວ ມັນຊິເຮັດໃຫ້ເຮົາຫັ້ນດີຂຶ້ນ, ການເຮັດວຽກຂອງເຮົາດີຂຶ້ນ, ອາຊີບຂອງເຮົາດີຂຶ້ນ, ເຮົາກໍຄວນຮັບເອົາມາພິຈາລະນາໄດ໋ເນາະ. ຄັນວ່າຂ້ອຍເວົ້າຜິດກໍລອງກັບໄປເບິ່ງໃນສິ່ງທີ່ຂ້ອຍເວົ້າເບິ່ງເນາະ. ຄັນມື້ນັ້ນມີຄົນມາໃນງານນະ ກໍຈະຮູ້ວ່າຂ້ອຍທີ່ເວົ້າໄປນີ້ມັນແມ່ນອີ່ຫຼີເນາະ, ມັນແມ່ນອີ່ຫຼີ. ໜ້ອຍທີ່ວ່າຊິມີດີເຈລາວທີ່ວ່າເອົາເພງລາວມາມິກມາເປີດ ທີ່ວ່າເພງເປັນກະແສ ເພງດັງແດ່ນະ ໜ້ອຍ ໜ້ອຍເນາະ. ອັນນີ້ດີເຈຕ່າງປະເທດນະ ກໍຖືວ່າເພິ່ນຫັ້ນເຮັດວຽກມາດີນະ. ຄັນເວົ້າພາສາໄທກໍຄືທຳການບ້ານມາດີ ຄືສຶກສາວ່າເຂົາມັກແບບໃດ ມັກສະໄຕໃດ ແນວໃດ. EDM ມັນກໍມີຫຼາຍສະໄຕເນາະ, ມີຫຼາຍສະໄຕ ມີຫຼາຍແນວເພງອະ, ບໍ່ແມ່ນສະໄຕແມ ແນວເພງ ແນວເພງ ຫຼື ຈັງຫວະຫັ້ນແຫຼະ, ຈັງຫວະຂອງ EDM ມັນກໍມີຫຼາຍຈັງຫວະຢູ່ເນາະ. ດຽວຊິເອົາຂຶ້ນໃຫ້ເບິ່ງໃນໜ້າຈໍເນາະ ທີ່ດີເຈທ່ານນີ້ເພິ່ນເວົ້າມາຫັ້ນນະ, ເພິ່ນກໍໃຫ້ຄົນຫັ້ນຮູ້ຈັກ EDM ຫັ້ນ ມັນມີຈັກແນວຈັງຫວະເນາະ. บ้างดีกว่าค่ะ ย้อนกลับไปตอนต้นคลิป แนวนี้คือแนวเพลงว่า เรียกสั้นๆว่า House Music ค่ะ แนวเพลงต่อไปเป็นหน่วยย่อยของแนว House Music มาอีก เรียกว่า Tech House นั่นเอง ส่วนแนวต่อไปเริ่มจะมีซาวด์ที่หนักขึ้นแล้วค่ะ จะเรียกว่า Dubstep ท่าเต้นประจำของคนที่ชอบแนวนี้ก็เรียกว่า Headbang แนวต่อไปเรียกว่า Trance ซึ่งเพลงแนวนี้ก็จะเน้นไปทางที่มีเมโลดี้สวยๆค่ะ แนวต่อไปก็คือ Hardstyle แนวนี้ก็จะเป็นแบบว่าทุบๆเดือดๆ ใครที่ชอบฟังเพลงเดือดๆอาจจะถูกใจแนวนี้ค่ะ และแนวสุดท้าย Drum and Bass แนวนี้ก็คือตามชื่อเลยค่ะ ในเพลงก็จะมีแค่แบบกลองกับเบส